ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ນ້ອມນະມັດສະການພະເຖລານຸເຖລະ, ຂໍຄວາມສຸກຄວາມຈະເລີນພອນ ຈົ່ງເກີດມີແກ່ອອກຕົນຍາດໂຍມ. ມື້ນີ້ອາດຕະມາພາບຈະໄດ້ເທດສະໜາທຳ ອານິສົງຂອງຜົນບຸນ ແລະ ຜົນຂອງບາບ. ມື້ນີ້ອາດຕະມາຈະໄດ້ເອົາທຳມະຂອງອົງສົມເດັດພະສຳມາສຳພະພຸດທະເຈົ້າ ມາສາທະຍາຍໃຫ້ແກ່ອອກຕົນຍາດໂຍມສາທຸຊົນທັງຫຼາຍໄດ້ສະດັບຮັບຟັງ. ຜົນຂອງບາບມີຢູ່ຫ້າຂໍ້ ແລະ ກໍຜົນຂອງບຸນມີຢູ່ຫ້າຂໍ້ເຊັ່ນດຽວກັນ. ເພາະສະນັ້ນ ຈຶ່ງຂໍຈະເລີນພອນສະດັບຮັບຟັງຕໍ່ຈາກນີ້ໄປ. ຜົນຂອງບຸນກໍມີຫ້າເຊັ່ນດຽວກັນ. ໜຶ່ງ ຜົນຂອງບຸນ ຂໍ້ທີໜຶ່ງ ເຮັດໃຫ້ຈິດໃຈສະອາດ ສະຫວ່າງ ສະຫງົບ. ຂໍ້ທີສອງ ເຮັດໃຫ້ຈິດໃຈມີຄວາມສຸກ ສົດຊື່ນ ແຈ່ມໃສ. ຂໍ້ທີສາມ ເຮັດໃຫ້ຈິດໃຈສູງຂຶ້ນ. ຂໍ້ທີສີ່ ເຮັດໃຫ້ຄົນອື່ນ ແລະ ສັງຄົມມີສັນຕິສຸກ ຮົ່ມເຢັນ. ຂໍ້ທີຫ້າ ເປັນທີ່ນິຍົມຍົກຍ້ອງຂອງຄົນ ແລະ ສັງຄົມ ແລະ ໄປສູ່ສຸຄະຕິສຸກ ເວລາດັບຊີວິດໄປຈາກໂລກນີ້. ອັນນີ້ແມ່ນຜົນຂອງບຸນ. ຜົນຂອງບາບ ຜົນຂອງບາບມີຢູ່ຫ້າຂໍ້ເຊັ່ນດຽວກັນ. ໜຶ່ງ ເຮັດໃຫ້ຈິດໃຈເສົ້າໝອງ ໝົ່ນໝອງ ຈິດໃຈເສົ້າ ຈິດໃຈບໍ່ມີສະມາທິ ຈິດໃຈບໍ່ສະຫງົບສຸກ. ອັນນີ້ຂໍ້ທີໜຶ່ງ. ຂໍ້ທີສອງ ເຮັດໃຫ້ຈິດໃຈຕົກໄປສູ່ອະບາຍ ອະບາຍະພູມທີ່ຕ່ຳ. ຂໍ້ທີສາມ ເຮັດໃຫ້ພົບພໍ້ແຕ່ສິ່ງບໍ່ດີບໍ່ງາມ ບໍ່ປາດຖະໜາ. ຂໍ້ທີສີ່ ເຮັດໃຫ້ຄົນອື່ນ ແລະ ສັງຄົມ ປະເທດຊາດເດືອດຮ້ອນເສຍຫາຍ. ຂໍ້ທີຫ້າ ເປັນທີ່ລັງກຽດຂອງຄົນ ແລະ ສັງຄົມ ແລະ ມົ້ວສຸມໃນອະບາຍະພູມ. ຫຼັງຈາກຕາຍຈາກໂລກນີ້ໄປ ກໍຈະໄປຕົກສູ່ນະລົກ ຄືອະບາຍະພູມ. ອັນນີ້ຄືຜົນຂອງບາບ. ຜົນຂອງບຸນກໍມີຫ້າຂໍ້ເຊັ່ນດຽວກັນ. ມີຄຳຄົມຄຳສຸພາສິດກ່າວວ່າ ບໍ່ເຈັບກໍບໍ່ຮູ້ໂຕ, ບໍ່ລົ້ມເຫຼວກໍບໍ່ຮູ້ສຳເລັດ, ບໍ່ຜິດພາດກໍບໍ່ຮູ້ຈັກບົດຮຽນ. ມັນໂຫດຮ້າຍກໍຈິງ, ແຕ່ມັນຄືຊີວິດຂອງເຮົາ. ເພາະສະນັ້ນ ອົງສົມເດັດພະສຳມາສຳພະພຸດທະເຈົ້າ ຈຶ່ງໃຫ້ພວກເຮົາເກັບກ່ຽວຜົນບຸນ ເພື່ອວາດສະໜາທີ່ໄດ້ຮັບຜົນກໍຄືການເກີດດີເຖິງສຸກ. ເມື່ອບໍ່ໄດ້ພັດທະນາທີ່ຈິດໃຈ ຈະພັດທະນາທີ່ໃດໆກໍບໍ່ໃຫ້ຜົນ. ການພັດທະນາກໍຈຶ່ງເລີ່ມທີ່ໃຈຄົນ ເພື່ອເກີດຜົນພັດທະນາທີ່ຖາວອນ. ຂໍຄວາມສຸກສະບາຍດີຈົ່ງເກີດມີແກ່ທຸກທ່ານທີ່ຟັງ. ຊີວິດຢູ່ທີ່ຕົວເຮົາຄິດ, ຄວາມຫວັງຢູ່ຕົວເຮົາສ້າງ, ທຸກສິ່ງທຸກຢ່າງຢູ່ຕົວເຮົາເອງ. ເກີດມາເປັນຄົນຕ້ອງມີຈິດໃຈໃຫ້ກວ້າງ, ປຽບເໝືອນນ້ຳທະເລ. ຂໍຄວາມສຸກສະບາຍດີຈົ່ງເກີດມີແກ່ທຸກທ່ານທີ່ຟັງ.